ສະບາຍດີພີ່ນ້ອງ ວັນເສົາວັນທິດ ຄ້ອຍຄ່ຳຍາມແລງ ມື້ນີ້ກໍຢູ່ຮົ້ວຢູ່ສວນຄືເກົ່າ ພາພີ່ນ້ອງມາເບິ່ງໜໍ່ໄມ້ ພີ່ນ້ອງເອີຍ ກຳລັງແຕກ ພີ່ນ້ອງ ຝົນຫາກະຕົກນີ້ນະ ໜໍ່ໄມ້ຂຶ້ນນີ້ແຫຼະ ອັນນະ ໂອ້ ຫຼາຍຢູ່ໃດ໋ ຊິໄດ້ແກງແລ້ວເດ້ນີ້ ນີ້ພີ່ນ້ອງ ໂອ້ ໂຕ ແຕ່ຄືເພິ່ນມັກຫຼາຍໆນີ້. ວັນເສົາວັນທິດພີ່ນ້ອງໄປທາງໃດນໍ? ຂ້າພະເຈົ້າກໍມາສວນຄືເກົ່າ ຢູ່ຮົ້ວຢູ່ສວນພີ່ນ້ອງເອີຍ ມີແນວເຮັດແນວຫາ ມາໄຮ່ມານາ ຢູ່ສວນນີ້ແຫຼະ ພາພີ່ນ້ອງມາເບິ່ງໜໍ່ໄມ້ ໜໍ່ໄມ້ແຕກເຫີບພີ່ນ້ອງ ນີ້ ມັກຫຼາຍໆໜຶ່ງ ໂອ້ ຈັກໜ້ອຍກໍໄດ້ແກງແລ້ວໄດ໋ນີ້ພີ່ນ້ອງເອີຍ ເປັນໜໍ່ໄມ້ບົງ ໜໍ່ໄມ້ບົງລາຍພີ່ນ້ອງ ແຕ່ວ່າລຳມັນສີຂຽວເດີນີ້ເດີ. ມາເບິ່ງທາງນີ້ກໍໜໍ່ບັກໃຫຍ່ເດ້ພີ່ນ້ອງເອີຍ ຕັ້ງກົກງາມໆ ພີ່ນ້ອງ ໜໍ່ໄມ້ນະ ຢູ່ຮົ້ວຢູ່ສວນ ມື້ນີ້ກໍໄດ້ ເຮົາປູກກໍໜໍ່ໄມ້ແກ່ຫາງເຟືອງພີ່ນ້ອງ ເພິ່ນຊຸ່ມເນາະ ມັນມີເຟືອງມີຫຍັງແດ່ນີ້ ມາງາມໆນີ້ ໜໍ່ໄມ້ບົງພີ່ນ້ອງ ເຮົາກ້າເອງ ມື້ກ່ອນກໍກ້າໃສ່ເບົ້າຫັ້ນແຫຼະ ກ້າຂາຍແລ້ວກໍເຮົາຂາຍບໍ່ເບິດ ເຫຼືອໜໍ່ສອງເບົ້າ ສອງເບົ້າ ເຮົາກໍເອົາມາປູກ ມາປູກຢູ່ສວນເຮົາ ແລ້ວກໍໄດ້ກິນໄດ້ພີ່ນ້ອງ ປູກປີປາຍເດ້ນີ້ ເຮົາຖົມເລີຍແນະ ເຟືອງຖົມໄວ້ ແລ້ວກໍເພື່ອຫຍັງ ເພື່ອບໍ່ໃຫ້ໄກ່ເຂ່ຍ ກໍບໍ່ໃຫ້ງົວ ໃຫ້ງົວກັດ ແລ້ວເຮົາເອົາກະເບື້ອງປົກພີ່ນ້ອງນະ. ຢູ່ຮົ້ວຢູ່ສວນຄືເກົ່າມື້ນີ້ພີ່ນ້ອງເອີຍ ໂຕນີ້ລຳໃຫຍ່ເພິ່ນນີ້ ໂຕມື້ກ່ອນ ໂຕອັບເດດລົງໃຫ້ພີ່ນ້ອງເບິ່ງມື້ນັ້ນນີ້ ເຮົາບໍ່ໄດ້ກິນມື້ນັ້ນ ເປັນແມ່ໃຫຍ່ເດ້ນີ້ ແໜງກໍມີເດ້ພີ່ນ້ອງ ອັບເດດໃຫ້ພີ່ນ້ອງເບິ່ງ ມາທາງນີ້ກໍເປັນບັກອຶພີ່ນ້ອງເອີຍ ບັກອຶເຮົານີ້ນະ ປູກໄວ້ກິນດອກກິນພາງກິນໝາກກໍໄດ້ພີ່ນ້ອງເອີຍ ພຸ້ນນະ ນີ້ ເປັນໝາກເດ້ພີ່ນ້ອງ ໂຕນີ້ເປັນບັກອຶ ອຶນ້ອຍ ອຶນ້ອຍແບບອັນນ້ອຍໆ ເປັນຫຼ່ຽມໆຫັ້ນນະພີ່ນ້ອງ ແນວມັນນຳເຂົາເຈົ້າຫວານມັນດີພີ່ນ້ອງ ບັກອຶໂຕນີ້ ເຮົາກໍເລີຍເອົາແນວເພິ່ນໄວ້ມາປູກຢູ່ສວນນີ້ນະ ທາງນັ້ນກໍເປັນທັງສວນເຮືອນຄົວ ທາງຫຼັງບັກຖົ່ວບັກເທຍ ອັບເດດໃຫ້ພີ່ນ້ອງເບິ່ງ ວັນເສົາວັນທິດ ຢຸດລ້າຢຸດການພີ່ນ້ອງເອີຍ ກໍມາຢູ່ຮົ້ວຢູ່ສວນນະ ມາທາງພີ້ກໍເຄືອເພິ່ນລົງ ແມ່ບ້ານເພິ່ນກໍບໍ່ຂຶ້ນເນາະ ຖ້າວ່າບໍ່ຂຶ້ນກໍບໍ່ໄດ້ເດ້ພີ່ນ້ອງເອີຍ ງົວເຮົາໜ່ວງ ງົວແບ້ແດ່ ມັນຫຼາຍ ແບ້ກໍລ້ຽງຢູ່ໃນສວນນີ້ລະ ເດ້ ປູກພໍໄດ້ກິນ ຝາກຕິດຕາມເດີພີ່ນ້ອງເອີຍ ທາງຊ່ອງຢູທູບຂອງບ້ານສວນເຮົາ ຝາກພີ່ນ້ອງກົດໄລກົດຕິດຕາມໃຫ້ແດ່ເດີ ຊ່ອງໃໝ່ພີ່ນ້ອງເອີຍ ເອົາເຄືອບວກ ເອົາເຄືອອຶຂຶ້ນກ່ອນ ຢ້ານຫົວງົວເຮົາມາກັດ ນີ້ເປັນໝາກກຳລັງງາມພີ່ນ້ອງ ເປັນໝາກກຳລັງງາມ ເລາະເອົາເຄືອເພິ່ນຂຶ້ນພີ່ນ້ອງເອີຍ ນີ້ ເພິ່ນເປັນອອກມາທາງນອກພີ້ໄດ໋ ມາທາງ ເພາະວ່າເຮົາຢູ່ນອກສວນ ໂຕນີ້ເຮົາບໍ່ໄດ້ຢູ່ໃນ ເລາະມາເອົາເຄືອບັກອຶເຂົ້າ ຢ້ານງົວເຮົາກັດ ໂຕນີ້ເປັນບັກແຕງພີ່ນ້ອງ ເປັນບັກແຕງກິ່ງ ບັກແຕງໄຮ່ຫັ້ນນະ ບ້ານເຮົາເອີ້ນບັກແຕງໄຮ່ເນາະ ເພິ່ນຂຶ້ນເຄືອ ລູກຊາຍຫຼ້າຂ້ອຍປູກ ເພິ່ນຊິຂຶ້ນເຄືອ ແລ້ວເພິ່ນຊິອອກມາຢູ່ນອກພີ້ໄດ໋ນີ້ນະ ອັນນັ້ນກໍເປັນບັກຖົ່ວຍາວພີ່ນ້ອງ ເຫັນບໍ່ນີ້ ພໍໄດ້ກິນຢູ່ໄດ໋ ພໍບໍ່ໄດ້ຊື້ເພິ່ນຢູ່ດອກ ຖ້າດຸວ່າໝັ່ນກໍໄດ້ ຖ້າບໍ່ດຸບໍ່ໝັ່ນກໍເປັນຄົນຂີ້ຄ້ານກໍອຶດເນາະພີ່ນ້ອງ ບໍ່ໄດ້ກິນ ຖ້າແຕ່ຊື້ ຊື້ກໍບໍ່ໄຫວຄູ່ມື້ນີ້ພີ່ນ້ອງເອີຍ ອີຫຍັງກໍແພງ ອີຫຍັງກໍແພງໄດ໋ ວ່າຢູ່ດອກວ່າບໍ່ຊື້ກໍໄດ້ ກໍມີແນວຊື້ຢູ່ ສ່ວນຊື້ ສິ່ງໃດທີ່ເຮົາເຮັດໄດ້ ເຮົາກໍເຮັດເອົາ ໂຕໃດເຮົາປູກໄດ້ ເຮົາກໍປູກເນາະພີ່ນ້ອງ ອັນນີ້ກໍເປັນໝາກສະໄລພີ່ນ້ອງ ເປັນໝາກສະໄລ ໝາກໄຊ ເຮົາເອີ້ນ ໝາກສະໄລໃຫຍ່ໂຕນີ້ ປູກຢູ່ຮົ້ວຢູ່ສວນ ປູກໄວ້ກິນ ຈະໄດ້ໃຫ້ພີ່ນ້ອງຕິດຕາມນີ້ເດີ ຝາກກົດຕິດຕາມເດີພີ່ນ້ອງເອີຍ ທາງຊ່ອງຢູທູບບ້ານສວນ ເປັນຊ່ອງໃໝ່ ໃໝ່ກໍວ່າແມ່ນພີ່ນ້ອງເອີຍ ເກົ່າກໍວ່າແມ່ນ ເຮັດມາປີປາຍແລ້ວເດ້ ຕັ້ງຊ່ອງມາກໍໄດ້ ຝາກພີ່ນ້ອງຕິດຕາມແດ່ເດີ ທາງຝັ່ງເຮົາກໍຢູ່ຝັ່ງລາວ ຢູ່ເຊໂນພີ່ນ້ອງເອີຍ ແຂວງສະຫວັນນະເຂດ ຕາມ ພາເຂົ້າມາເບິ່ງທາງໃນພີ່ນ້ອງ ສວນຄົວເຮົາເດ້. ພໍໄດ້ກິນຢູ່ໄດ໋ ຜັກຫອກ ຜັກຫອມ ຫອມດອກ ຫອມລວມ ພີ່ນ້ອງເອີຍ. ບັກເຂືອເລັ່ນກໍມີ ບັກເຂືອພວງກໍມີ ອີ່ຫຍັງກໍມີ ຄົບຢູ່ໄດ໋ແຫຼະ. ຄັນວ່າຢູ່ຕະຫຼາດນີ້ ເຮົາວ່າຄົບເບິດແຫຼະຂອງເຮົາ ບໍ່ໄດ້ຊື້. ຖົ່ວກໍມີພີ່ນ້ອງ ອັນນີ້ເກັບໄວ້ເອົາແນວໄວ້ປູກປີຊິມາ. ໂຕນີ້ກໍເປັນອັນພວກອັນເຜືອກພວກມັນເທົ່ານັ້ນ ປູກໄວ້ກໍບໍ່ກ້າເຂົ້າເລີຍພີ່ນ້ອງ ຢ້ານງູ ມັນກິນມັນຫົກພຸ້ນລະ. ແຕ່ກ່ອນກໍແປນທີ່ລະພີ່ນ້ອງ ນີ້ມາເຮົາປູກເຄື່ອງປູກມັນໃຫຍ່ເນາະ ມັນກໍຄືວ່າຫົກ ແຕ່ກໍຢ້ານເດ້ເຮີ້ຍ ວ່າບໍ່ໄດ້ເດ້ ຢ້ານງູ ເປັນມາລະກໍຍາກເນາະພີ່ນ້ອງ. ບັກເຜັດບັກເຂືອກໍມີເດ້ ຢູ່ຮົ້ວຢູ່ສວນ. ມື້ນີ້ມີແນວເຮັດແນວຫາ ຄ້າຂາຍຄືເພິ່ນບໍ່ເປັນພີ່ນ້ອງເອີຍ ຄ້າຂາຍຄືເພິ່ນບໍ່ເປັນ ເຮົາກໍຢູ່ຮົ້ວຢູ່ສວນເຮັດໄປນຳມານີ້ແຫຼະ ເຮັດກອກໆແກກໆໄປ. ວ່າຈັ່ງໃດພີ່ນ້ອງ ມັນແມ່ນບໍ່ກ້ວຍ ກ້ວຍດ່າງ ຫຼືວ່າກ້ວຍຂຽວຊື່ໆບໍ່ນີ້? ມັນຄືດ່າງງາມແທ້ພີ່ນ້ອງ. ຝາກຕິດຕາມເດີພີ່ນ້ອງເດີ ມີຄລິບໃດກໍຄອມເມັນເຂົ້າມາ ຊິເຮັດໃຫ້ເບິ່ງ ຊິຖ່າຍວິດີໂອໃຫ້ເບິ່ງນະພີ່ນ້ອງເນາະ. ໂອເຄພີ່ນ້ອງ ຝາກຕິດຕາມແດ່ເດີ.